ສະບາຍດີ. ອ້າວ ຢ່າຕົກໃຈເນາະ ອັນນີ້ປານີເອງ ບໍ່ແມ່ນກະເທີຍມາທາງໃດເດີເນາະ. ລຸກມື້ນີ້ເນາະທຸກຄົນ ຄືຢາກໄດ້ລຸກທີ່ແບບວ່າແຕກຕ່າງຈາກກ່ອນໆແດ່ເນາະ ອັນນັ້ນຜົມສັ້ນແດ່ເນາະ ຈະເຮັດແຕກຕ່າງຫຼາຍກໍບໍ່ໄດ້. ຄືທີນີ້ເນາະ ຢາກແຕ່ງໂຕຫຼິ້ນມ່ວນໆເນາະ ກໍເລີຍຫາວິກຜົມຍາວມາໃສ່ ຍາວສະໃຈບໍ່ເນາະ? ທຸກຄົນ ລຸກນີ້ເນາະ ກໍຈະເປັນລຸກທີ່ແບບວ່າແຕ່ງງ່າຍ ແຕ່ງງ່າຍ ແລ້ວກະມີຄວາມແຕກຕ່າງຢູ່ບ່ອນວ່າ ລິບສະຕິກຈະບໍ່ແມ່ນສີແມັດແລ້ວ ຈະເປັນສີທີ່ແບບວ່າຄ່ອນຂ້າງເຫຼື້ອມໜ້ອຍໜຶ່ງເນາະ ເປັນສີບົວອົມສົ້ມທີ່ແບບວ່າງາມເນາະ ຜູ້ໃດທາກະລອດສີນີ້ ແລ້ວກະເປັນລຸກທີ່ແບບວ່າສາມາດແຕ່ງຕາມກັນໄດ້ເລີຍເນາະ ຄືມັນບໍ່ໄດ້ເຂັ້ມໄປ ຫຼືວ່າບໍ່ໄດ້ອ່ອນໄປເນາະ ສາມາດແຕ່ງ everyday look ຫຼືວ່າຈະແຕ່ງໄປງານກໍຍ່ອມໄດ້ເຊັ່ນກັນເນາະ. ຖ້າຢາກຮູ້ແລ້ວວ່າລຸກນີ້ແຕ່ງຄືແນວໃດກະໄປເບິ່ງໃນ how to. ສີດສະເປນ້ຳແຮ່ກ່ອນເດີ ແລະ ຫວີໃຫ້ແຫ້ງພ້ອມ. ລົງໄພຣເມີໜ້າເນາະ ເພື່ອຕຽມຄວາມພ້ອມໃຫ້ກັບຜິວໜ້າໃຫ້ລຽບນຽນ ແລະ ເຄື່ອງສຳອາງຕິດທົນນັ້ນເອງ. ຕໍ່ມາເອື້ອຍປານີຈະໃຊ້ເປັນ NYX ເນາະ Palette Color Correcting ໂຕນີ້ເນາະ ໂດຍຕາມຫຼັກການແລ້ວເນາະ ສີບົວຈະກົບຮອຍດຳ ຫຼືວ່າຮອຍຄ້ຳໃຕ້ຕາເຮົາໄດ້ດີເນາະ ແລະ ສີຂຽວຈະກົບຮອຍແດງເນາະ. ເຮົາຈະໃຊ້ແຕ້ມໄປຕາມຈຸດສິວຕ່າງໆເນາະ ແລ້ວກະບໍລິເວນທີ່ມັນມີຄວາມແດງນັ້ນເອງ. ແທັບໆທຸກຢ່າງລົງໄປດ້ວຍຟອງນ້ຳໂຕນ້ອຍໆໂຕນີ້ເລີຍ. ສຳລັບຄຣີມຮອງພື້ນເນາະ ມື້ນີ້ເອື້ອຍປານີເລືອກໃຊ້ເປັນ AA ຄຣີມເນາະ ຊື່ວ່າ Automatic Aura ເນາະ ຈາກ Cathy Doll ນັ້ນເອງ. ມັນມີ SPF 45 PA ບວກ 3 ໂຕເນາະ ໂຕນີ້ກະທາໃຫ້ທົ່ວໃບໜ້າເລີຍ. ເອື້ອຍປານີໃຊ້ເບີ 23 ເນາະ ແຕ່ຈະເຫັນວ່າມັນຈະຂາວໄປກວ່າໜ້າອີກໜ້ອຍໜຶ່ງ ເພາະສະນັ້ນເຮົາຈະອາໄສການຄົນທົ່ວໜ້າເພື່ອສ້າງມິຕິບໍ່ໃຫ້ໜ້າເຮົາລອຍນັ້ນເອງເນາະ. ໂຕນີ້ກະໃຊ້ສີຄອນທົວຈາກພາເລັດ NYX ເມື່ອກີ້ເລີຍ. ແລ້ວລຽບຮ້ອຍເນາະ ເຮົາກໍຈະມາເຊັດທຸກຢ່າງດ້ວຍແປ້ງ CC ຄຣີມໂຕນີ້ອີກເນາະ ເບີ 23 ຄືກັນ ເພິ່ນເອີ້ນວ່າເປັນແປ້ງ CC Speed White ເນາະ ເຊິ່ງວ່າແປ້ງໂຕນີ້ເນາະ ຈະບໍ່ໄດ້ໜາ ແລ້ວກໍບໍ່ໄດ້ປົກປິດຫຍັງຫຼາຍເນາະ ພຽງແຕ່ເຮົາໃຊ້ເຊັດແບບທຸກຢ່າງໃຫ້ມັນຢູ່ກັບທີ່ນັ້ນເອງເນາະ ແລ້ວກໍຈະໃຊ້ເປັນແປງໃຫຍ່ໆມາວົນໆ. ຫຼັງຈາກນັ້ນເນາະ ເພື່ອໃຫ້ໂຄງໜ້າອັນແບນໆຂອງເຮົາເນາະ ມັນແບບວ່າມີຄວາມຄົມຂຶ້ນມາອີກລະດັບໜຶ່ງເນາະ ເຮົາຈະໃຊ້ສີຄອນທົວສະໜິດທີ່ເປັນຝຸ່ນເນາະ ມາຢ້ຳອີກເທື່ອໜຶ່ງ ຕາມບໍລິເວນໂຄງໜ້າຂອງເຮົາເລີຍ. ແລ້ວປານີເປັນຄົນທີ່ໜ້າຜາກຄ່ອນຂ້າງກວ້າງເນາະ ກໍຈະໃສ່ບໍລິເວນແຈໜ້າຜາກທັງສອງເບື້ອງຫຼາຍໆ. ຈາກນັ້ນເນາະ ກໍຈະມາເລົາດັງເລີຍ ເລົາໄປເລີຍ ເຮັດຢົດນ້ຳສ້າງຂຶ້ນມາເອງເລີຍເນາະ ເພື່ອໃຫ້ດັງຂອງເຮົາມັນນ້ອຍລົງ ແລ້ວກະແບບວ່າຄົມຂຶ້ນນັ້ນເອງເນາະ. ມາຕໍ່ດ້ວຍການຂຽນຄິ້ວເນາະ ມື້ນີ້ເອື້ອຍປານີຈະຂຽນຄິ້ວສີຄ່ອນຂ້າງເຂັ້ມເນາະ ແລ້ວກະໃຊ້ເປັນສະໜິດເຈວເນາະ ຄ່ອຍໆແຕ້ມໄປເລີຍ ຈະເນັ້ນຫາງຫັ້ນແຫຼະໃຫ້ມັນເຂັ້ມໆ ແຕ່ສ່ວນຫຼາຍເນາະ ຂົນຄິ້ວມັນຈະຫຼາຍຢູ່ບໍລິເວນທາງກາງເນາະ ມັນຈຶ່ງເຮັດໃຫ້ທາງກາງຄິ້ວມັນເຂັ້ມນັ້ນເອງເນາະ ແຕ່ທີ່ສຳຄັນເນາະ ຢ່າໃຫ້ຫົວຄິ້ວຂອງເຮົາມັນເຂັ້ມ. ເຮົາກໍຈະໃຊ້ຄອນຊີລເລີຈາກ NYX ເຊັ່ນດຽວກັນເນາະ ມາລົງເປັນໄພຣເມີຕາໄວ້ກ່ອນ ເພື່ອໃຫ້ສີທີ່ເຮົາແຕ່ງຕາລົງໄປນັ້ນມັນຊັດເຈນຂຶ້ນນັ້ນເອງ ແລະ ເຊັດດ້ວຍແປ້ງສີຂາວໆຢູ່ໃນພາເລັດຄອນທົວຂອງເຮົາເລີຍ. ແຕ່ງຕາມື້ນີ້ເນາະ ບອກເລີຍວ່າງ່າຍອີ່ຫຼີເນາະ ເຮົາຈະໃຊ້ແຄ່ສອງສີເທົ່ານັ້ນເອງເນາະ ຈາກ Naked Heat Palette ໂຕນີ້. ເອື້ອຍປານີຈະໃຊ້ເປັນສີນ້ຳຕານເຂັ້ມເລີຍ ທາບໍລິເວນທີ່ແບບຊັ້ນພັບຕາເທົ່ານັ້ນເນາະ ແລ້ວກໍຈະ ລ້ວກໍຈະລົງຕໍ່ດ້ວຍສີນ້ຳຕານກາງເນາະ ເປັນສີນ້ຳຕານດິນຈີ່ ເພື່ອເບລັນທຸກຢ່າງໃຫ້ມັນເຊື່ອມຕໍ່ກັນເນາະ. ແລ້ວລາກໍຈະໃຊ້ເປັນ ColourPop ເນາະ ສີເງິນທີ່ມີຊິມເມີ ມາລະເບີດເປີດຫົວຕາຂອງເຮົາໃຫ້ມັນວິ້ງໆ ແລ້ວຂຽນອາຍລາຍເນີໄດ້ເລີຍ ຂຽນຕາມອັດທະຍາໄສເລີຍ ແຕ່ວ່າກໍຕ້ອງເບິ່ງເນາະວ່າໃຫ້ມັນພໍດີພໍງາມຫັ້ນແຫຼະ ບໍ່ໃຫຍ່ຫຼາຍ ບໍ່ນ້ອຍຫຼາຍ ຫຍັງປະມານນີ້ເນາະ. ຈາກນັ້ນກໍດັດຂົນຕາ ປັດມາສຄາຣາໄດ້ເລີຍເນາະ. ສຳລັບຂົນຕາມື້ນີ້ໃຊ້ຂອງບອກຕໍ່ກາວ ແຕ່ວ່າເນາະ ຈະທົດລອງໃຊ້ກາວຕິດຂົນຕາແບບໃສໆ ໂຕນີ້ຊື້ຢູ່ຕະຫຼາດເຊົ້າຫຼອດ 10,000 ກີບເນາະ. ບອກໄດ້ເລີຍວ່າມັນຄຸນນະພາບບໍ່ດີປານໃດ ອາດຈະເຮັດໃຫ້ຂົນຕາຂອງເຮົາມັນຫຼຸດລະຫວ່າງວັນໄດ້ເນາະ. ເຮົາມາປັດແກ້ມກັນເລີຍເນາະ ຈາກ Hourglass ໂຕນີ້ເລີຍ ເປັນສີເນາະ ບົວອົມສົ້ມນິດໜຶ່ງ ແລ້ວກໍແບບເປັນເຫຼືອບໆ ປະກາຍ ປະກາຍແບບນີ້ຫັ້ນນະ ງາມດີເນາະ. ເຮົາມາໄຮໄລ້ໜ້າກັນດ້ວຍສີທີ່ແບບວ່າພໍດີງາມໂຕນີ້ເລີຍເນາະ. ໂຕນີ້ເຄີຍເປັນ favorite ຂອງ favorite ຂອງເອື້ອຍປານີເລີຍເນາະ ພາເລັດຄອນທົວໄຮໄລ້ໂຕນີ້ເນາະ. ເຮົາຈະມັກປັດໄຮໄລ້ເນາະ ໄຮໄລ້ຕາມສັນດັງເນາະ ແລ້ວກະກະຈັບປາກ, ກ້ອງຄາງ, ນົກແກ້ມ, ໜ້າຜາກຕ່າງໆຂອງເຮົານັ້ນແຫຼະເນາະ. ແລ້ວກະຢ່າລືມກ້ອງຄິ້ວພ້ອມ. ມາທາລິບສະຕິກກັນເນາະ ເປັນສີບົວສົ້ມປູນ ແຕ່ວ່າເປັນເນື້ອແບບປະກາຍໜ້ອຍໜຶ່ງເນາະ ບໍ່ແມ່ນສີແມັດ. ແລ້ວເຮົາກໍຈະໃຊ້ທິຊູຊັບອອກໜ້ອຍໜຶ່ງ ເພື່ອໃຫ້ລິບສະຕິກຂອງເຮົາມີຄວາມຕິດທົນຂຶ້ນ. ເພື່ອໃຫ້ເນາະ ລຸກຂອງເຮົາມີຄວາມແຕກຕ່າງແດ່ເນາະ ເຮົາກໍຈະມາໃສ່ວິກເນາະ ໂດຍການໃສ່ຕົວນີ້ເຂົ້າໄປ ເກັບຜົມເນາະ. ແລະນີ້ກໍເປັນ finish look ຂອງເອື້ອຍປານີໃນມື້ນີ້ເນາະ ໄປໃສ່ວິກມາ ແອບໄປໃສ່ວິກມາເນາະ. ກະໄດ້ລຸກທີ່ແບບວ່າແຕກຕ່າງແທ້ແນ່ນອນເລີຍ. ມື້ນີ້ຈະໄດ້ສອງຊົງເນາະ ຈະເປັນຊົງໜ້າມ້າແບບນີ້ກໍໄດ້ ຫຼືວ່າເຮັດແສກກາງກໍໄດ້ເນາະ. ນີ້ຖ້າຜູ້ໃດມັກຄລິບແຕ່ງໜ້າແບບນີ້ເນາະ ກໍຢ່າລືມເດີ ກົດ Subscribe ໃຫ້ເຂົາໄດ້ເດີ ຢູ່ຊ່ອງ YouTube ປານີ ວົງໄຊເນາະ ແລ້ວກໍຍັງມີແຟນເພຈ I Love Makeup ເນາະ ທາງ Facebook ແຟນເພຈ ແລະກະຕິດຕາມປານີໄດ້ໃນຊ່ອງທາງ IG Facebook ຕ່າງໆເນາະ. ເຮົາກະຈະມາເວົ້າມາລົມກັນໄດ້ງ່າຍຂຶ້ນເນາະ. ຢາກໃຫ້ແຕ່ງແບບໃດ ລຸກໃດ ກໍລອງຄອມເມັນກັນເຂົ້າມາເບິ່ງໄດ້ເນາະ. ສຳລັບມື້ນີ້ຕ້ອງຂໍຕົວລາກັນໄປເທົ່ານີ້ກ່ອນ. ສະບາຍດີ ບາຍບາຍ. You came to me in that hour of need when I was so lost, so lonely. You came to me, took my breath away, showed me the right way, the way to lead. You filled my